ຕອນນີ້ກໍມາເຈີສາວໂກມ. ປ້າ ຕຳເຂົ້າອີ່ຫຍັງຄືມາເຮຍເບິດນະ? ຕຳແຫ້ງໂພດບໍ່ຈັກ. ໂອ້ຍ ສອບແຮງເນາະ. ຂ້ອຍສອບແຮງເດ້ອ້າຍ. ແມ່ນ ຢ່າຄືສາວຝຣັ່ງເລີຍ. ຄຳຜູ້ໃດບໍ່ເຄີຍຕຳນີ້ ໂອ້ຍ ພີ່ນ້ອງ ມັນຊິເມື່ອຍຫຼາຍເນາະ. ແອວກໍເຈັບ. ແຕ່ສາວໂກມເພິ່ນເຄີຍດຳນານອນຕະຫຼອດແມ່ນບໍ່? ເຄີຍຕຳແລ້ວກະມັນຊິບໍ່ເຈັບເນາະ. ແມ່ນໆ. ສາວໂກມໄປໃສ? ສາວເຈີໄປໃສ? ບໍ່ ສາວໂກມ ຮະ? ໄປແລ້ວ ໂກມເປີດແລ້ວ. ອະໄລຄືຈັກຮ້າຍໆແດ່ ເປັນຫຍັງມື້ນີ້ນະ? ອາລົມເສຍມາແຕ່ໃສ? ໄປຫາຊ້ອນປູປາເນາະ. ໄປຫາຊ້ອນ. ນີ້ກໍຈະເປັນຊາວບ້ານໄປຕັກນ້ຳໄດ້ພີ່ນ້ອງເອີຍ. ຂາດໝົດແລ້ວ. ໄປຕັກນ້ຳຢູ່ພຸ້ນ ກໍຄືບ່ອນທີ່ເຂົາເຈົ້າໄປຕັກນ້ຳຢູ່ພຸ້ນລະ. ຮະ? ຕອນທີ່ເຮົາໄປຖ່າຍຕອນນັ້ນເນາະ. ຝາກມື້ນັ້ນ ສາວເຈີ FC ຝາກມື້ນັ້ນ 500,000 ກີບ. ໃຜຝາກນຳສາວເຈີ? ສາວເຈີໃຫ້ບໍ່ເຈົ້າບໍ່? ອາໂນນຕິໄໝ? ມາແລະໂນນໄໝ? 150,000. 150,000. ສະແດງວ່າລາວກຳໄລແລ້ວເນາະ. ສະແດງວ່າສາວເຈີ 350,000 ເນາະ. ເຈົ້າ 150,000. ໂອ້ ພີ່ນ້ອງເອີຍ. ມື້ນີ້ໄປຫາສາວເຈີກັບສາວໂກມ ແຕ່ວ່າພໍແຕ່ສາວເຈີ ສາວໂກມເນາະ. ມື້ນັ້ນໄປຫາສາວເຈີ ບໍ່ເຫັນສາວໂກມ. ເປັນຈັ່ງໃດມື ຄືໄດ້ຍິນວ່າມືໂພງເບິດຫວາ? ເຈັບມືບໍ່ສາວໂກມ? ເບິ່ງຢູ່ ເບິ່ງມືນະ. ເບິ່ງມືເຈົ້າເຈັບບໍ່? ໂອ້ ສັກ ແດງມາເລີຍ. ສັກໄຫ້ບໍ່? ສັກໄຫ້ຫຼືວ່າຕຳເຂົ້ານີ້? ຮະ? ແລ້ວແລ້ວບໍ່? ເລືອດໄຫຼໄຂ້ຍ່ອຍຢູ່ພີ່ນ້ອງເອີຍ. ເບິ່ງພີ່ນ້ອງ ໂອ້ຍ ວິຖີຊີວິດຂອງສາວໂກມກະແບບນີ້ແຫຼະ. ມັນຊິເມື່ອຍຫຼາຍເດ້ ຜູ້ໃດບໍ່ເຄີຍຕຳນີ້ກະມັນເຈັບແອວ ແຕ່ວ່າຕຳມາຕະຫຼອດພີ່ນ້ອງເອີຍ ກະ ໂອ້ຍ ບໍ່ໄດ້ເຈັບປານໃດພີ່ນ້ອງ. ຫຼັງຈາກຕຳແລ້ວຊິເຮັດແນວໃດສາວໂກມ? ຮະ? ຊິຜັດບໍ່? ບໍ່ໄດ້ຜັດແລ້ວເລີຍ. ຮະ? ເຈັບບໍ່? ອັນໃດຄືວ່າຍິ້ມຕະຫຼອດ? ອໍ ໄດ້ແລ້ວ ໄດ້ແລ້ວເນາະ. ອັນນີ້ຂັ້ນຕອນສຳເລັດຕົວນີ້ແລ້ວກະຜັດບາດດຽວເລີຍ ສາວໂກມວ່າ. ສ່ວນໂຮງສີເດ້ ສາວໂກມ ບໍ່ໄດ້ໃຊ້ ເປັນຈັ່ງໃດ? ອໍ ໄຟຟ້າບໍ່ມາເນາະ. ບໍ່ມາດົນແລ້ວບໍ່? ເຮັດຈັ່ງໃດເຈີຕົນເຕີ ສອງມື້. ບໍ່ ຊິໃຫ້ຜູ້ບ່າວຝັ່ງລາວຕຳຊ່ວຍ ເອົາບໍ່? ຊິໃຫ້ບ່າວບຸນຕາຕຳຊ່ວຍ. ບໍ່ແມ່ນຜູ້ບ່າວຝັ່ງໄທເດ້ ຜູ້ບ່າວຝັ່ງລາວເດ້ນີ້ນະ. ປໍ ພີ່ນ້ອງເອີຍ ຕ້ອງຕຳແຮງໆເດ້ ຖ້າບໍ່ຕຳແຮງມັນກໍຊິບໍ່ແຫຼກເດ້. ມາ ຕຶບ ຂ້ອຍຊິຕຳຊ່ອຍໄດ້ບໍ່? ເລີຍ ໂອ້ ພີ່ນ້ອງເອີຍ ມາ ມາ ຈັບໃຫ້ແດ່. ຕ້ອງເອົາສອງ ຕ້ອງເອົາສອງອັນຕິ ສັກ ເປັນບໍ່? ໄດ້ ແບບນີ້ເດ້ ເນາະ ເຂດເມືອງນອງເດ້ ເຂດເມືອງນອງແບບນີ້ ພີ່ນ້ອງ ເມືອງນອງແບບນີ້ເດີ ຄົນລະແບບເດີພີ່ນ້ອງ. ເອົາ ສາວໂກມຕຳນຳກັນກັບບ່າວບຸນຕານະ. ຮະ? ຈະບອກແລ້ວວ່າພໍ່ເຈົ້າໂທຫາໄຟຟ້ານະ. ນີ້ພໍ່ເພິ່ນ ຊິໄດ້ກິນເຂົ້າຢູ່ບໍ່ແບບນີ້? ນີ້ເຂົ້າມັນສີອອກໝົດເລີຍພີ່ນ້ອງເອີຍ. ເບິ່ງເສື້ອສາວໂກມພີ່ນ້ອງເອີຍ ໂອ້ ເປື້ອນເບິດເລີຍ ເພາະວ່າຜັດອີກເນາະ ຫຼັງຈາກຕຳແລ້ວກໍຊິຜັດອີກ. ໂອ້ ເມື່ອຍຫຼາຍພີ່ນ້ອງ ເມື່ອຍ ເມື່ອຍ ເມື່ອຍ. ວິຖີຊີວິດສາວລາວພີ່ນ້ອງ ສາວລາວເຂດໝູ່ບ້ານເຝົ້າມັງກອງ ໝູ່ບ້ານນີ້ພີ່ນ້ອງ ເປັນໝູ່ບ້ານຂອງຊົນເຜົ່າສະວຶເມືອງນອງເດ້ ແບບເຂົາເຈົ້າກໍຍັງໃຊ້ວິຖີຊີວິດແບບເດີມໆ ດຽວນີ້ຈະເປັນໄມ້ໃຫຍ່ໆ ເຂົາເຈົ້າກໍຊິມາເຈາະ. ໂອມຜັດເຂົ້າມີແຕ່ເປືອກອອກໝົດເລີຍເດ້ ເມັດເຂົ້າບໍ່ທັນໄດ້ອອກ ເຫັນບໍ່? ຄັນຜັດບໍ່ເປັນນີ້ກໍແລ້ວເດ້ພີ່ນ້ອງເອີຍ. ເບິ່ງນີ້ ເວລາຜັດກໍຕ້ອງເອົາແອວໄປນຳເນາະ ສາວໂກມເນາະ. ແມ່ນຫຍັງ ໃຫ້ມັນໄປທາງນີ້ອີກ. ເອົາ ຫຼັງຈາກຜັດແລ້ວກໍຈະໄດ້ຕຳຕໍ່ອີກເດ້. ສາວລາວເຂດນີ້ ຫຼາຍຄົນ ຂະຫຍັນໃດ໋ພີ່ນ້ອງເອີຍ. ແມ່ນ ຂະຫຍັນອີ່ຫຼີ ຖ້າບໍ່ຂະຫຍັນກໍບໍ່ໄດ້ກິນໄດ໋ພີ່ນ້ອງເອີຍ. ໄຟຟ້າກໍດັບ ນ້ອງວ່າ ໂອ້ຍ ໄຟຟ້າບໍ່ມາຈັກເທື່ອ. ມື້ນີ້ກໍສາວໂກມກໍໄດ້ຈັດການແບບມືຕົວເອງ. ຊຸດນີ້ຄືປ່ຽນສີເລີຍ ມາຊຸດນັ້ນຜົມມັນເປັນສີດຳພີ່ນ້ອງເອີຍ. ຍ້ອມສີດົນເລີຍບໍ່ ສາວໂກມ ດົນເລີຍບໍ່? ດົນແລ້ວບໍ່? ດົນເດ້. ຮະ? ບັງເລະ ຈັກມື້ແລ້ວ? ບັງເລະ ບັງເລະຍ້ອມສີ ປະໄຮ. ປະໄຮກໍຄືມື້ອື່ນ ມື້ອື່ນ ກໍຄືມື້ວານນີ້. ວ່າສາວໂກມ ຈະຍ້ອມສີອີ່ຫຍັງຫັ້ນນະ? ສີອິນເຕີມຍ້ອມ ສີຊິວ ສີຊິວ. ສາວເຈີກໍຍ້ອມບໍ່? ສີທອງ. ໂອ້ ໂອ້ ຍ້ອມ ຄັກອີ່ຫຼີ ຕອກ ຕອກ ພີ່ນ້ອງເອີຍ. ຫຼັງຈາກຕຳຖັງນ້ອຍໆ ແລ້ວກໍເອົາຖັງໃຫຍ່ໄດ້ພີ່ນ້ອງເອີຍ. ເບິ່ງນະ ສຽງຕຳວ່າແບບສຸດແຮງໂລດ. ຄືສະໄໝແຕ່ກີ້ອີ່ພໍ່ອີ່ແມ່ເຮົາກໍຕຳແບບນີ້ແຫຼະ ລຸກແຕ່ເຊົ້າກໍມາຕຳແບບນີ້ແຫຼະ. ຄືຈະເປັນຄົກນະ ເຂົາເຈົ້າກໍເຮັດເອງນະພີ່ນ້ອງເອີຍ. ເຂົາຕັດມາແຕ່ພູພຸ້ນແລ້ວ. ຫາກໍຕື່ນນອນ. ອໍ ໜຶ້ງເຂົ້າໄດ້ບໍ່ລະ? ຮະ ແລ້ວບໍ່ ຈະໜຶ້ງເຂົ້າ? ເຈີ ເຈີ ແຕ່ຈະໂດຍ ຮະ ເອີ ຫາກໍຕື່ນນອນເຈົ້ານະ ບໍ່? ຫາກໍຕື່ນນອນ. ອໍ ເປັນຈັ່ງໃດມື້ຄືນນີ້ ຈະລົມຜູ້ບ່າວບໍ່? ຄືນອນແຮງແທ້ກາງເວັນ. ຜູ້ບ່າວໄປຫຼິ້ນເນາະ. ຜູ້ບ່າວໄປຫຼິ້ນຄືນນີ້ບໍ່? ບໍ່ມີ. ເອີ ອ້ຽວ ເອົ້າ ບໍ່ບອງຊ່ວຍນ້ອງເລີຍໄໝ? ເອີ ເຈັບຕີນ ຕຳບໍ່ໄດ້ ຕຳບໍ່ໄດ້ ເຈັບຕີນ. ໂອ້ຍ ຫຶ ແຮງ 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 ສຸດຍອດ ສຸດຍອດ. ຕົ້ມ ຕົ້ມໂລດພີ່ນ້ອງເອີຍ. ກະສະໄໝແຕ່ກີ້ກໍ ໂອ້ ເຂົາເຈົ້າກໍຕຳແບບນີ້ເນາະ ບຸນຕາເນາະ. ແມ່ນໆ ບຸນຕາເຄີຍຢູ່ບໍ່ຕຳແບບນີ້? ເຄີຍຢູ່ ສະໄໝແຕ່ນ້ອຍ. ອໍ ຕອນນ້ອຍໆກໍຕຳແບບນີ້ແຫຼະ ຊ່ວຍວຽກອີ່ພໍ່ອີ່ແມ່. ມາມື້ນີ້ບັງເອີນເລີຍເນາະ. ແມ່ນ ໄດ້ພໍ້ນ້ອງໂກມຕຳເຂົ້າ. ປົກກະຕິເຮົາກໍບໍ່ໄດ້ພໍ້ ປົກກະຕິມາແຕ່ລະເທື່ອບໍ່ໄດ້ພໍ້ເດ້ ບໍ່ໄດ້ພໍ້ຕະຫຼອດ ຕ້ອງໄປຫາເພິ່ນຕະຫຼອດເດ້. ແມ່ນ ແຕ່ວ່າມື້ນີ້ ໂອ້ ໂຊກດີອີ່ຫຼີ ມາມື້ນີ້ວາສະໜາອີ່ຫຼີ ດ້ວຍຄວາມບັງເອີນ ເດ້. ສີຜົມກໍສີໃໝ່ພີ່ນ້ອງເອີຍ ຄິດວ່າຊາວຕ່າງປະເທດມາຕຳເຂົ້າຢູ່ລາວ. ເບິ່ງໄປເບິ່ງມາ ສາວອາກົງຄົນສວຍປະຈຳໝູ່ບ້ານພີ່ນ້ອງ. ມັນກໍຊິໄວຢູ່ເນາະ ໄວເນາະ ສາວໂກມ ໄວເນາະ. ເບິ່ງຄືນີ້ມັນຍັງເປັນເປືອກຢູ່ພີ່ນ້ອງເອີຍ ແຕ່ວ່າອັນນີ້ເບິ່ງໄວ ມັນແຫຼກ. ແມ່ນສາວໂກມແຫ້ງບໍ່ ຄືວ່າມັນແຕກໄວ? ໃຈ ຍາຍເຈີຍາຍ ຍາຍເຈົ້າບໍ່ນີ້ນະ ຂາຍບໍ່? ຂາຍບໍ່ໂຕລະ 1000 ກີບ? ປ້າ ພີ່ນ້ອງເບິ່ງນີ້ພີ່ນ້ອງເອີຍ ໝຸ່ນອີ່ຫຼີເດ້ພີ່ນ້ອງ ໝຸ່ນແລ້ວເນາະ ເຫັນບໍ່? ໂອ້ ຄວາມແຮງອີ່ຫຼີພີ່ນ້ອງ ໃຊ້ແຮງງານເອົາພີ່ນ້ອງເອີຍ ແບບຕຳເຂົ້າວິຖີຊີວິດແບບເດີມໆ ເດີມໆ. ມື້ໃດໄຟຟ້າຊິມາ ສາວໂກມ? ຮະ ບໍ່ຮູ້ບໍ່? ຢ້ານວ່າອີ່ພໍ່ຈະໂທຫາ ບໍ່ໄດ້ໂທຫາບໍ່? ເພາະວ່າອີ່ພໍ່ສາວໂກມກໍເປັນຜູ້ເກັບໄຟຟ້າຢູ່ໃນບ້ານນີ້ແຫຼະພີ່ນ້ອງ. ກະເພິ່ນເກັບໝົດຢູ່ໃນບ້ານ ກະອີ່ພໍ່ເພິ່ນເປັນຜູ້ເກັບກຳຂໍ້ມູນກ່ຽວກັບໄຟຟ້າ ຮອດເດືອນເພິ່ນກະຕ້ອງໄປເກັບແຕ່ສາວໂກມເນາະ. ຫຼັງຈາກຕຳແລ້ວກະສາວໂກມກະຊິຜັດຕໍ່ພີ່ນ້ອງເອີຍ. ກໍອອກກັນເລີຍ ເຮັດເລີ ແມ່ນບໍ່? ເລີະນະ ເຄີຍເຫັນບໍ່ເຫດການ? ໂອ້ ບໍ່ຮຽນເມື່ອຍ ອາ ບໍ່ຮຽນເກະອັນຊື່ ປະສົບການຈາກບ່າວບຸນຕາພີ່ນ້ອງ. ເປັນຈັ່ງໃດ ຊິແລ້ວລະບໍ່ນ້ອງ? ແລ້ວເນາະ. ໂອ້ ໃກ້ຊິແລ້ວແລ້ວພີ່ນ້ອງເອີຍ. ທາງນັ້ນກໍຕຳຢູ່ພີ່ນ້ອງ ຕຳໆຢູ່ທາງນັ້ນເນາະ ເພາະວ່າມັນບໍ່ມີໄຟຟ້າ. ບັນຍາກາດຢູ່ບ້ານເຮົານີ້ ເຮືອນກໍຈະເປັນແບບນີ້ແຫຼະພີ່ນ້ອງ ປູກແບບຕາມທຳມະຊາດ. ເວລາລົມແຮງກໍບໍ່ຢາກແຮງປານໃດນະ ເພາະວ່າເຂົາເຈົ້າປູກແບບຕົ້ນໄມ້ກິນໝາກມາຫຼາຍຢູ່ບ້ານນີ້ພີ່ນ້ອງ. ໂດຍເນຍໂດຍໄທ ເຂົາໃຫ້ເນາະ. ປີນີ້ເຈົ້າປູກຫຼາຍບໍ່? ນີ້ກໍຈະເປັນອີ່ແມ່ຂອງສາວໂກມເດ້. ກໍໄປຕັກນ້ຳມາຕັ້ງໄກເລີຍພີ່ນ້ອງເອີຍ. ອັນນີ້ກໍຄືອີ່ແມ່ເດ້ ອີ່ແມ່ເພິ່ນຫາກະມາແຕ່ຫາບນ້ຳ ຕາກນ້ຳ. ບໍ່ ແມ່ບໍ່ຫັກບໍ່ໄມ້ນະ? ໄມ້ນະບໍ່ຫັກບໍ່? ໄມ້ຫາບນະ. ໂອ້ ບັນໄດສູງເລີຍ ເນາະ. ໂອ້ ພີ່ນ້ອງເອີຍ ເປັນຕາຢ້ານພີ່ນ້ອງ ບັນໄດເຮືອນສາວໂກມ. ເພາະວ່າບ່າວວົງກະຢ້ານມັນຫັກ. ສາວໂກມ ສາວເຈີໄປຕັກນ້ຳ ແຕ່ມື້ນີ້ສາວເຈີໄປຫາກິນ. ມື້ນີ້ກະອີ່ແມ່ເພິ່ນມາຕັກເອງເລີຍ ເພາະວ່າສາວໂກມກັບສາວເຈີກະບໍ່ໄດ້ຢູ່ເຮືອນນະ ກະອີ່ແມ່ເພິ່ນມາຊ່ວຍ. ໃສ່ອີ່ຫຍັງຢູ່ໃນຫູເຈົ້ານະສາວໂກມ? ຮະ? ໃສ່ອີ່ຫຍັງຢູ່ຫູເຈົ້ານະ? ຮະ? ຄຳບໍ່? ເງິນ? ປະບໍ່? ຮະ? ບໍ່ໄດ້ເຈັບບໍ່ໃສ່ນັ້ນນະ? ໂຕນີ້ບໍ່? ຢ້ານວ່າມັນສອດຮອດຫູບໍ່? ບໍ່ສອດຊະບໍ່? ເປືອກເຂົ້າມຸ່ນໝົດເລີຍພີ່ນ້ອງເອີຍ. ບໍ່ເຫັນເລີຍເນາະ. ຈະເປັນຫຳອ່ອນໆເລີຍພີ່ນ້ອງ ບໍ່ເຫັນເລີຍ ເຫັນບໍ່? ນີ້ ໂອ້ ສຸດຍອດຫຼາຍສາວໂກມເອີຍ ເຈົ້າຕຳເຮງອີ່ຫຼີ ເປືອກເຂົ້າຈົນມຸ່ນພີ່ນ້ອງ. ຈັກໂມງຕອນນີ້? ບໍ່ ຈັກໂມງຕອນນີ້ສາວໂກມ? ແນວໃດມື້ນັ້ນເວົ້າຕາ ສາວໂກມເວົ້າແນວໃດມື້ນັ້ນ? ບໍ່ຈື່ແລ້ວ ລືມແລ້ວ. ອ້າວ ຜັດເຂົ້າ. ອ້າວ ຕອນນີ້ສາວໂກມກໍຊິໄດ້ຜັດຕໍ່ແລ້ວພີ່ນ້ອງ ເພາະວ່າຂັ້ນຕອນໃນການຕຳເຂົ້າເພື່ອຈະໄດ້ກິນເຂົ້ານີ້ ໂອ້ຍ ບໍ່ໄດ້ທຳມະດາ. ນີ້ພີ່ນ້ອງເອີຍ ວິຖີຊີວິດສາວໂກມຄົນສວຍ ກໍບໍ່ແມ່ນທຳມະດາເດີພີ່ນ້ອງ. ອັນນີ້ຫຼັງຈາກ ເນາະ ຊິເຮັດຫຍັງຕໍ່? ຫຼັງຈາກນ້ອງຕຳແລ້ວ ນ້ອງກໍຊິຜັດເດ້ ເຫັນບໍ່? ສຳເລັດເລີຍ ນ້ອງຜັດບາດດຽວພີ່ນ້ອງ. ຜັດທາງໃດ? ນີ້ເປີດບໍ່ ລຶກບໍ່ ເຖິງບໍ່ຢ້ານ. ໂອ້ ກໍຄັກອີກເນາະ ເບິ່ງໝຸ່ນເບິດ. ເວົ້າວ່າຄັນເວລາເຮົາຜັດ ຍາມລົມມານີ້ ຫຳທີ່ເຮົາຈະເຄືອໝູໄປໝົດເລີຍພີ່ນ້ອງ. ໄປໝົດເລີຍເນາະ. ປິວໝົດເລີຍ ກໍເລີຍຢຸດເວລາລົມມາ. ຫຳໂຕອ່ອນໆກໍໄປໝົດ. ເພາະວ່າສາວໂກມຕຳແລ້ວ ເປືອກເຂົ້າກໍເປັນມູນໝົດເລີຍ ເປັນຫຳອ່ອນໆໝົດເລີຍພີ່ນ້ອງ. ໂອ້ ລົມມັນແຮງອີ່ຫຼີ. ທາງນີ້ຈະເປັນຫຳ ແລະ ທາງນີ້ຈະເປັນເມັດເຂົ້າພີ່ນ້ອງ. ເຂົ້າໄຮ່ກໍຈະເປັນເມັດໃຫຍ່ໆເດ້ ເປັນເມັດດຳໆພີ່ນ້ອງ. ແຕ່ເຮົາກິນມັນມີວິຕາມິນພີ່ນ້ອງເອີຍ. ກໍຄືເຂົາເຈົ້າວ່າ ຄັນເວລາເຮົາຕຳກັບເວລາເຮົາສີກັບ ມັນຕ່າງກັນເດ້ເນາະ. ຕ່າງກັນ ລົດຊາດມັນຕ່າງກັນ. ເຮົາຕຳນີ້ມັນຊິມີລົດຊາດແບບ ຄືແບບມັນເປັນທຳມະຊາດເລີຍນະ. ຖ້າວ່າເຮົາໄປສີຢູ່ຫັ້ນ ລົດຊາດມັນກໍຊິຕ່າງເດ້ພີ່ນ້ອງ. ແຕ່ວ່າເຮົາສີນະມັນກໍຊິໄວ ແຕ່ວ່າເຮົາຕຳນະມັນຊ້າ. ໂອ້ ແຕ່ວ່າມັນໄດ້ວິຕາມິນ. ຄັກເນາະ. ທາງນີ້ມີແຕ່ ຫຳເນາະ ຫຳເລີຍພີ່ນ້ອງເອີຍ. ທາງນັ້ນຈະເປັນເມັດເຂົ້າພີ່ນ້ອງ. ໂອ້ໂຫ ຫຼາຍວິທີເລີຍພີ່ນ້ອງ ເຫັນບໍ່? ແບ່ງກັນພີ່ນ້ອງເອີຍ. ທາງນັ້ນກໍຈະເປັນເມັດເຂົ້າ ທາງນີ້ກໍຈະເປັນຫຳພີ່ນ້ອງ. ຫຳກໍຫຳອ່ອນອີ່ຫຼີພີ່ນ້ອງ ເຫັນບໍ່? ໝຸ່ນອີ່ຫຼີ ນ້ອງຕາດຕຳພີ່ນ້ອງ. ເອົາ ມາໄວ້ບ່ອນໃດ? ໄປປະຢູ່ນີ້ບໍ່? ນີ້ ເຫັນບໍ່? ສຸດຍອດ ສຸດຍອດ. ອ້າຍເຕັງແກະຕະແກງເລີຍ. ປ້າ ຮຽບຮ້ອຍບາດນີ້ ກິນໄດ້ມາໄດ້ພີ່ນ້ອງເອີຍ. ຫຼັງຈາກຮຽບຮ້ອຍ ໂອ້ ຍັງຢູ່ເນາະ. ຍັງຫຼາຍເນາະ ສາວໂກມເນາະ. ປ້າ ພີ່ນ້ອງ ຄັກເລີຍພີ່ນ້ອງເອີຍ. ຕອນແລງກໍຊິໄດ້ມາລັກເຂົ້າ ເຫັນບໍ່? ສາວໂກມວ່າບໍ່ໄດ້ມີເຂົ້າກິນ ຕື່ນມາແລ້ວກະເບິ່ງເຂົ້າຢູ່ໃນກະຕິກນະໝົດ. ໂອ້ ກໍເລີຍລຸກມາແລ້ວມາຕຳເຂົ້າອີກໄດ໋. ຄັກໆ ບັນຍາກາດແລງໆ ກະແບບນີ້ແຫຼະ ວິຖີຊີວິດຂອງສາວໂກມເນາະ ຫຼືວ່າຢູ່ໃນບ້ານນີ້ນະ ເຂົາເຈົ້າກະຕຳເຂົ້າແບບນີ້ແຫຼະພີ່ນ້ອງ. ສ່ວນນີ້ແມ່ສາວກົມກະຫາກະມາແຕ່ໄປຕັກນ້ຳເດ້. ເປັນຈັ່ງໃດສາວກົມ ສັກໄຫ້ແລ້ວລະບໍ່? ສັກໄຫ້ແລ້ວລະບໍ່? ຈື່ບໍ່? ສຳເລັດເນາະ. ເຕີບຢູ່ເດ້ ວິຖີຊີວິດສາວກົມພີ່ນ້ອງ ສາວລາວເຜົ່າມັງກອງ. ເອົາ ຄັກໆໆ ພີ່ນ້ອງ ເບິ່ງວິທີການຜັດນະ ຖ້າວ່າເຮົາຜັດບໍ່ເປັນນີ້ ມັນກໍຊິບໍ່ໄປເດ້ ໄປທັງເຂົ້າທັງຮຳເລີຍເດ້. ໂອ້ ເກັ່ງໆ ພີ່ນ້ອງເອີຍ. ກະຜູ້ໃດທີ່ວ່າເຄີຍຜ່ານມັນຈະຜັດເປັນດອກ ແຕ່ວ່າຜູ້ໃດບໍ່ເຄີຍຜ່ານຜັດກະມັນຊິຍາກແດ່ຈັກໜ້ອຍ ຄືຜູ້ຊາຍເຮົາມັນກະຜັດບໍ່ເປັນລະພີ່ນ້ອງເອີຍ. ໃກ້ເຈົ້າບໍ່? ແລ້ວລະບໍ່ສາວກົມ? ແລ້ວລະບໍ່? ແລ້ວລະເນາະ ພີ່ນ້ອງ ມີແຕ່ເມັດເຂົ້າຢ່າງດຽວເລີຍເດ້. ອັນສາວກົມ ແຕ່ວ່າເຈົ້າຕຳເທື່ອໜຶ່ງນີ້ກິນໄດ້ຈັກມື້? ເຮັດຈັ່ງໃດ? ຮະ ໄດ້ບໍ່ມື້ໜຶ່ງ? ເຊື່ອບໍ່? ຍັງອີກ. ອັນນີ້ກະເປັນຜັດຮອບທີສອງ ສອງ ອັນນີ້ກະສຳເລັດຮອບສຸດທ້າຍລະ ທີ່ເຈົ້າ ຄືນ້ອງ ນ້ອງຕຳແລ້ວກະມາຜັດເປັນບາດດຽວ. ເພາະວ່າຊິຜັດບາດດຽວ ເຂົ້າກໍຫຼາຍ ພີ່ນ້ອງ ກໍເລີຍນ້ອງກໍມາແບ່ງເປັນສອງເທື່ອ. ລົມກໍແຮງໆອີກ ບັນຍາກາດດີມື້ນີ້. ຕອນນີ້ກໍສາວກົມກໍຊິຜັດຕໍ່ ເພາະວ່ານ້ອງ ຫຼັງຈາກນ້ອງແບ່ງເຂົ້າມາເນາະ ແບ່ງເຂົ້າເປັນທີ່ຮຽບຮ້ອຍ ແລ້ວກໍມາຜັດອີກ ເພາະວ່າມັນຜັດເທື່ອດຽວມັນກໍຊິບໍ່ໄດ້ເດ້ພີ່ນ້ອງ ມັນຫຼາຍ ເຂົ້າມັນຫຼາຍ ມັນຜັດບໍ່ໄປ ເພາະວ່າສະວິງມັນໜ້ອຍໂພດ. ໂອ້ ໄກ່ກໍຫຼາຍອີ່ຫຼີເນາະ ຈັກໄກ່ຜູ້ໃດຜູ້ໃດມາໂຮມເຂົ້າກັນ. ເອົາ ຕອນນີ້ກໍແລ້ວແລ້ວ ສາວກົມກໍຊິໄດ້ຂຶ້ນເຮືອນກ່ອນ. ຕອນນີ້ກໍສຳເລັດແລ້ວ ນ້ອງກົມເອົາເຂົ້າພີ່ນ້ອງ ວ່ານ້ອງກໍເອົາຂຶ້ນເຮືອນຂຶ້ນຊານແລ້ວ.